ສະບາຍດີທຸກຄົນ, ມື້ນີ້ເຮົາຈະມາທ່ຽວງານ 100 ປີ, ເບິ່ງບັນຍາກາດ, ໄປເບິ່ງບັນຍາກາດ. ມີງານມະໂລງພີ່ນ້ອງ, ມາເບິ່ງນຳກັນ. ປີຫຍັງມາຫວະ? ປີມາທາງນີ້ ຊ່ອງນີ້ ຊ່ອງນີ້ ນີ້ມາສ່ອງເບິ່ງນັກຮ້ອງດັງ ນັກຮ້ອງດັງ. ຄົນຫຼາຍແຮງພີ່ນ້ອງ. ຄົນຫຼາຍ ຄົນຫຼາຍດີພີ່ນ້ອງ. ແຕ່ເຮົາບໍ່ຮູ້ດອກນັກຮ້ອງ, ເຮົາບໍ່ຄ່ອຍໄດ້ຟັງເພງເພິ່ນນະ. ມາຖ່າຍບັນຍາກາດ ເກັບບັນຍາກາດພີ່ນ້ອງ. ກໍເປັນແນ່ນອນບໍ່ຄຸ້ມເລີຍ. ທຸກຄົນ ຕອນນີ້ເຮົາຍ່າງທ່ຽວຢູ່ 100 ປີ, ເບິ່ງບັນຍາກາດລວມໆ. ຄືວ່າຄົນຫຼາຍຢູ່ເດ້, ທັນຄ່ຳທັນມືດ, ຄ່ຳນີ້ຄົນຍັງຫຼາຍກວ່າເດີ. ວ່າຄົນແໜ້ນຢູ່ພີ່ນ້ອງ, ງານພີ ງານພີເນາະ, ທ່ຽວມາເບິ່ງໄດ້. ບັນຍາກາດຍາມແລງເນາະ 100 ປີ. ວ່າ ໂອ້ ຄົນກໍຊິມາແລ້ວ. ໄປຍ່າງຕໍ່. ມາທ່ຽວເດີທຸກຄົນເດີ, ຖ້າຢາກມ່ວນຢາກມັນ ມາທ່ຽວ, ຖ້າຢາກມ່ວນຢາກມັນແດ່ ງານແດ່ ມ່ວນແນ່ນອນ. ມາໆ ພີ່ນ້ອງ ຫຼາຍໆຄົນມັນຈຶ່ງມ່ວນ, ກຳລັງຄຶກຄື້ນ. ມາເບິ່ງອາຫານກິນພີ່ນ້ອງ, ຫຼາຍ ມີໝາກໄມ້. ດຽວຊິພາມາເບິ່ງອາຫານພີ່ນ້ອງ ວ່າໃນງານເຂົາຂາຍຫຍັງແດ່ເນາະ, ກໍມີຫຼາຍຢ່າງ. ເຮົາມານັ່ງ ມາເລາະຊົມວ່າເຂົາຂາຍຫຍັງເນາະ. ໄດ້ເກັບພາບບັນຍາກາດໃນງານໃຫ້ພີ່ໃຫ້ນ້ອງໄດ້ເບິ່ງ, ກໍຊິປະມານນີ້. ເຊິ່ງເຮົາກໍບໍ່ໄດ້ຊື້ດອກພີ່ນ້ອງ, ເລາະເບິ່ງຊື່ໆ ເກັບພາບບັນຍາກາດ. ແລ້ວກໍອາຫານການກິນກໍຫຼາຍຢູ່, ຖືວ່າເປັນງານເລັກໆ ກໍບໍ່ໃຫຍ່ປານໃດເນາະ. ກໍຍ່າງມາເລື້ອຍໆນີ້ ຢູ່ທາງເຂົ້າ 100 ປີເນາະ, ກໍຈະມີຮ້ານຂາຍ ມີ ອັນນີ້ກໍແຕງໂມພີ່ນ້ອງ, ເຮົາກໍຈະມາແວະຊື້ແຕງໂມຈັກ ພໍໄດ້ຫຍ້ຳແຊບໆຈັກບາດນີ້ເນາະ. ແຕງໂມກໍບໍ່ແພງພີ່ນ້ອງ 20 ບາດ, ເປັນເງິນລາວເຮົາກໍປະມານ 30 ພັນ ຫຼື 35 ພັນນີ້ແຫຼະພີ່ນ້ອງ, ກໍບໍ່ແນ່ໃຈປານໃດເນາະ. ເຫັນບັນຍາກາດໃນງານກະຍາມແລງຢູ່ທີ່ 100 ປີເນາະ, ໃຜຮູ້ກະມາຍ່າງຫຼິ້ນເນາະ, ເຖິງທີ່ບໍ່ມີງານມາທ່ຽວຫຼິ້ນກະໄດ້. ນີ້ຄືພາບລວມໆຂອງງານ 100 ປີ, ຕົ້ນໄມ້ເຢັນສະບາຍ ມານັ່ງຫຼິ້ນເນາະ ກັບໝູ່ກັບຄູ່ ຫຼືວ່າມາກັບເພື່ອນກັບແຟນກະໄດ້ເນາະ. ຝາກຕິດຕາມຮັບຊົມແດ່ເດີພີ່ນ້ອງເດີ, ຝາກກົດໄລກົດແຊເນາະ ເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ. ສຳລັບຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ, ພໍ້ກັນເດີຄລິບໜ້າ. ໂຊກດີ ບາຍບາຍ. ແລ້ວໄປເລີຍຄ່ະ.